ສະບາຍດີໝົດທຸກຄົນເນາະ ມາພົບກັບຂ້າພະເຈົ້າອີກ ກັບຊ່ອງເນດພາທ່ຽວນະ. ມື້ນີ້ຂ້າພະເຈົ້າຊິມາພາມາເບິ່ງຄອກເປັດຢູ່ເຮືອນນີ້ເນາະ ຢູ່ທາງຫຼັງ. ອັນນີ້ກໍຊິເປັນຄອກເປັດຄອກໄກ່ນີ້. ໂຕນີ້ໂຊນແຕ່ກີ້ແມ່ນລ້ຽງໝູ ດຽວນີ້ບໍ່ມີແລ້ວ ມັນເປື້ອນຫຼາຍ. ເຮົາກໍຊິມີກົບ ກົບນີ້ຫາກໍເພາະພັນໄດ້ຊ່ຳນີ້ແຫຼະ ກົບນີ້ບໍ່ຫຼາຍ. ເຮົາມີປາດຸກນີ້ເນາະ ນີ້ ມື້ນີ້ເຮົາຊິພາມາເກືອປາດຸກແດ່ນີ້ເນາະ. ໂຕນີ້ເຮົາຊື້ມານີ້ປະມານ 100 ຫຼືວ່າ 200 ນີ້ແຫຼະ ບໍ່ແນ່ໃຈ. ເຮົາກໍກິນໄປແດ່ ນີ້ກໍຍັງເຫຼືອແຕ່ຊ່ຳນີ້ແຫຼະ ນີ້ເນາະ. ໂຕນີ້ໃຊ້ເດືອນປາຍ ເດືອນປາຍ 2 ເດືອນ ຖືວ່າຊ່ຳນີ້ແຫຼະ ທໍ່ແຂນ ຖືວ່າໃຫຍ່ໄວເນາະ. ນີ້ຊິເຫຼືອຢູ່ປະມານ 100 ນີ້ແຫຼະ ເພາະວ່າເຮົາກໍກິນແດ່. ນີ້ເປັດເຮົາມີປະມານນີ້ແຫຼະ ຂາຍແດ່ກິນແດ່. ອັນນີ້ໄກ່ ໄກ່ກໍຍັງເຫຼືອໜ້ອຍໜຶ່ງ ພໍໄວ້ເບິ່ງໄວ້ແຍງເນາະ. ເອົາ ຂອບໃຈທີ່ວ່າຮັບຊົມຈົນເບິດ. ເອົາ ຝາກກົດຕິດຕາມກັນແດ່ເດີ. ຄລິບນີ້ກໍຈົບພຽງເທົ່ານີ້ແຫຼະ. ຂໍຂອບໃຈທີ່ວ່າເບິ່ງຈົນຈົບເນາະ.